ສະບາຍດີພີ່ນ້ອງປ້ອງປາຍສູ່ຄູ່ສູ່ຄົນເດີ. ມື້ນີ້ກໍຢູ່ໄຮ່ຢູ່ນາ ຢູ່ປ່າຄືເກົ່າເນາະ ຫາກິນຕາມທຳມະຊາດຄືເກົ່າເນາະ. ມື້ນີ້ໄດ້ພົບກັບພວກທີມງານເຮົາ ຊິຫາກິນແບບວ່າຕາມທຳມະຊາດເນາະ ວ່າແບບທຳມະຊາດເນາະ ແບບວ່າຫາກິນແບບດັ້ງເດີມນະເນາະ. ຊິເຮັດແນວໃດນີ້? ບ້ານແຄ ບ້ານແຄ ອັດເບື້ອງນັ້ນບໍ່? ອັດເບື້ອງນັ້ນລະ ໃສ່ດິນ ໃສ່ດິນ ລະຊິເອົາປາຢູ່ຫັ້ນ. ຄວາມໝາຍວ່າໃຫ້ນ້ຳໄຫຼເບື້ອງນີ້ເນາະ ແຕ່ເບື້ອງນີ້ລະຊິເອົາປາຢູ່ເບື້ອງນີ້. ເອົາລອງເບິ່ງເນາະ ລອງເບິ່ງ ລອງມາເບິ່ງນຳກັນເດີພີ່ນ້ອງເດີ ວ່າບໍ່ຮູ້ວ່າທາງທີມງານເຮົາຊິຫາກິນແບບນີ້ຊິໄດ້ປາຫຼືບໍ່ເນາະ. ປາແບບວ່າຫາເກັບແບບປານ້ອຍແບບນີ້ເນາະ ແມ່ນບໍ່? ແມ່ນລະ ປານ້ອຍ ປານ້ອຍ ມີຈຸດປາຢູ່ເບື້ອງນີ້ ຖ້າວ່າໄດ້ຫຼາຍຫຼືໜ້ອຍກໍຄອຍເບິ່ງນຳກັນເນາະ. ເອົາພະຍາງມາໃຫ້ຄັກນີ້ເນາະ ເອົາພະຍາງອັດນີ້ ໂອ້ ໃຫ້ສະບາຍແຫຼະ. ຈັບກ້ອງເນາະ ເອົາແບບໃໝ່ ແບບໃໝ່ ຫາກິນແບບໃໝ່ ຫາກິນແບບດັ້ງເດີມເນາະ ແຕ່ເກົ່າເມື່ອກ່ອນເນາະ ປະຊາຊົນເຮົາໄດ້ຫາກິນແບບນີ້ແຫຼະເນາະ ແບບວ່າມີຫາກິນຕາມທຳມະຊາດ ແລ້ວກໍອັດເນາະ ອັດເບື້ອງນັ້ນ ແລ້ວຊິເກັບປາຢູ່ລຸ່ມຫັ້ນເນາະ ໃຫ້ນ້ຳມັນໄຫຼເບື້ອງນີ້ເນາະ ສ່ວນຫຼາຍເມື່ອກ່ອນເນາະ. ເອົາລອງເບິ່ງ ຍ້ອນຍຸກຈັກໜ້ອຍໜຶ່ງເນາະ ແບບວ່າຫາກິນແບບວ່າຄືຄົນດັ້ງເດີມເນາະ ແຕ່ເກົ່າຫັ້ນເນາະ ຄົນດັ້ງເດີມຫາກິນເນາະ. ຕັດໃບນັ້ນກ່ອນ ແມ່ນແຫຼະ ໃບກ້ວຍ ໃບກ້ວຍປ່າເນາະ ຕັດໃບກ້ວຍປ່າຫັ້ນເດີ ນີ້ ຕັດມາ ຫ້ອງໆໃສ່ນີ້. ຍັງແຫ້ງແລ້ວເດ້ເບື້ອງນີ້ເນາະ ບົກແລ້ວເດ້ນີ້. ເລີ່ມແລ້ວເດ້ ນ້ຳເລີ່ມບໍ່ຢາກໄຫຼແລ້ວທາງນີ້. ນີ້ໆໆ ເຫັນແລ້ວ ເຫັນແລ້ວ ປານ ປານ ໃສ່ ອັນນີ້ ເອົາເບິ່ງ ໃສ່ເລີຍ ຄືມີແຕ່ປານ. ໂອ້ຍ ນ້ຳນີ້ ເລີ່ມໄດ້ແລ້ວເນາະ. ເຮົາລອງເກັບເບິ່ງເດີ. ທີມງານເຮົາເລີ່ມດັງໄຟເດີ ດັງໄຟເລີຍ. ໄດ້ແນ່ນອນປານເນາະ. ເອີ ໄດ້ກິນປານ. ເອີ ນີ້ໆ ກຸ້ງ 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 ຫາເບິ່ງກັນ ເບິ່ງກຸ້ງກ່ອນ ໃສ່ ໃສ່ ອໍ ນີ້ໆ ກຸ້ງ ນີ້ ນີ້ ສອງສາມໂຕ. ຫາກິນແບບທຳມະຊາດ ແບບເກົ່າໆ ດັ້ງເດີມເນາະ. ເອົາຖົງຢາງມາໃສ່ດ້ວຍ ໃສ່ຖ້ວຍນະ. ຖືວ່າເລີ່ມແຫ້ງ ເລີ່ມເກັບແລ້ວເດ້ປານີ້ເນາະ ປານ້ອຍປາໃຫຍ່ເນາະ ເລີ່ມເກັບແລ້ວເດ້ນີ້. ມາກັບທີມງານລູກຫຼານນີ້ແຫຼະເນາະ ເກັບກ່ອນ ເກັບກຸ້ງກ່ອນ ນີ້ ເກັບກຸ້ງກ່ອນ ແຕ່ກຸ້ງ ກຸ້ງ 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 ອັນນີ້ ເລີ່ມແລ້ວເດ້ ເລີ່ມໄດ້ແລ້ວເດ້ ເລີ່ມໄດ້ແລ້ວເດ້ນີ້ ເອີ. ເດີ ຕັ້ງກ້ອງກ່ອນເດີ. ກຸ້ງ ກຸ້ງພີ່ນ້ອງ ກຸ້ງທຳມະຊາດ ກຸ້ງນ້ຳຫ້ວຍເດີ. ເກັບ ເກັບກຸ້ງເດີ ແຊບເດີ. ລຸກບໍ່ໄຟນະ? ນີ້ພີ່ນ້ອງ ອັດກ່ອນຫັ້ນ ເອີ. ເຮັດເດີ ກຸ້ງມັນເດີ ເອີ ປາພັນ. ເພາະວ່າຊິເອົາປາຢູ່ນີ້ເນາະ ປາມັນຢູ່ນີ້ ປາເລີ່ມຢູ່ນີ້ ເລີ່ມເອົານ້ຳອອກກ່ອນ ສະນ້ຳກ່ອນ ໃຫ້ນ້ຳແຫ້ງກ່ອນເນາະ. ອາບນ້ຳມາເນາະ ອາບນ້ຳເຫັນປາ. ໄປໄໝ? ປາດຸກ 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 ປາດຸກ. ປາ ປາກັງ ປາກັງ. ຕົກ. ໄດ້ຫຼາຍແລ້ວເດີພີ່ນ້ອງເອີຍເນາະ. ໃສ ເຫັນບໍ່ປານີ້? ຍັງຢູ່ຫັ້ນບໍ່? ໄປເລີຍ ໄປເລີຍ ໄປເລີຍ. ອ່ະ ຢູ່ນີ້ເນາະ. ຢູ່ລຸ່ມພຸ້ນ ບໍ່ແຫ້ງບໍ່ຢູ່ລຸ່ມນະ? ເຫັນບໍ່? ໄດ້ບໍ່ປານະ? ເຫັນບໍ່? ປາຫຍັງ? ຮະ? ເອີ ປາດຸກໄດ້ບໍ່? ມີສອງໂຕ ສອງໂຕ. ໂຕດຽວມັນໄປ. ໂອ້ ຫາກິນແບບວ່າດັ້ງເດີມນີ້ກໍໄດ້ເດ້ປານີ້ເນາະ ຖືວ່າ ຫົວໜ້າທີມກໍ ບ່າວເພັດ ບ່າວເພັດຫຍັງກໍສາຍານະ ຄົນຫຼໍ່ໃນຕຳນານ ບ່າວເພັດຄົນຫຼໍ່ໃນຕຳນານເດີ ຜູ້ນຳພາ ນຳໜ້າພາທາງເນາະ. ພໍກ່ອນ. ໃຫຍ່ພີ່ນ້ອງ ໃຫຍ່ໃສ ເອີ ເປັນໄງ ລາມບໍ່? ລາມ ລາມເນາະ. ປາເສີມ ປາເສີມເນາະ. ໂອ້ ໄດ້ຫຼາຍສົມຄວນໄດ໋ນີ້ເນາະ ພີ່ນ້ອງເອີຍ ບໍ່ທຳມະດາເດ້. ແບບວ່າຫາກິນແບບວ່າຍ້ອນຍຸກເນາະ ເຮັດຫາກິນ ເຮັດຄືລຸ້ນປູ່ລຸ້ນຍ່າຫາກິນແຕ່ເກົ່າເນາະ. ນ້ຳຫ້ວຍມັນບໍ່ຫຼາຍ ຖືກນ້ຳຫ້ວຍຫຼາຍ. ໂອ້ ອັນນີ້ກໍຫຼາຍສົມຄວນແລ້ວນີ້ກະ ລາມເອົາຄັກເນາະ. ລາມເອົາ. ບໍ່ເຄີຍກິນດົນລະ. ໃສ່ນ້ຳນະ ໃສ່ ໂອ້ໂຫ ລາມໃສ່ກະບັງຄັກໆ. ເອົາໝາກເຜັດແປ້ງນົວມາ. ບໍ່ມີສົ້ມແມ່ນບໍ່? ມີ. ໃສ່ໜໍ່ສົ້ມ. ຈັບກ້ອງຫັ້ນນະ ຈັບກ້ອງເດີ. ໃສ່ເຜັດບໍ່? ຮະ? ເຜັດບໍ່ ເຜັດບໍ່? ເຜັດຫຼາຍ ໃສ່ເນາະ. ເກືອເນາະ. ໂອ້ ເກືອເນາະ. ຢູ່ຫັ້ນນະ. ເຮີ້ຍ ເອົາປາຊູດເລີຍ. ປາ ປາໃຫຍ່ໆ ມາພີ່. ຢູ່ເບື້ອງໜ້ານີ້ເດ້. ແຈ້ງຢູ່ບໍ່? ແຈ້ງ ແຈ້ງບໍ່? ມັນແຈ້ງແລ້ວ ເປັນຂອງແຈ້ງ. ໜຶ່ງກ່ອງ. ເອົາປາຊູດເລີຍ ໃສ່ປາຊູດ ປາຊູດ ປາຊູດ. ນີ້ ນີ້ ໂອ້ ບໍ່ມີແນວໄມ້ ເອົາຕັດໄມ້ ຕັດໄມ້ໃຫ້ແມ່ກ່ອນ. ປີ້ງບໍ່ປາ? ປີ້ງກໍໄດ້ ປີ້ງເອົາເນາະ ປາໃຫຍ່ປີ້ງ. ໃສ່ປີກກ້ວຍ ໂອ້ ຄັກນີ້ລະມັນ ອະໄລ ປີກກ້ວຍເລີຍ. ແກະເລີຍ ປີກກ້ວຍ ແກະເລີຍ. ປານິນ ປານິນໃສ່ກັນນ້ອງ ອັດແຄ່ເມື່ອກີ້ໜຶ່ງເນາະ ປາກໍໃຫຍ່ຢູ່. ບໍ່ເຫັນຕອນໃດ ບໍ່ໄດ້ຖ່າຍຄລິບ ລືມຖ່າຍ. ໄປ ລ້າງແລ້ວບໍ່? ມາໃສ່ເນາະ ໄປນັ້ນກ່ອນເນາະ. ໂອ້ ເຕັມແລ້ວຮະ. ໃສ່ໃຫ້ມັນລົງກ່ອນ. ນີ້ເຮົາຊິມານຳບ່າວທິດເນາະ ເພິ່ນໄປອັນ ໄປຄົວ ເອົາໄຟເນາະ ໃສ່ໄຟ. ໄຟມາ ໄຟເດີ. ຍັງບໍ່ໄດ້ໃສ່ນະ ໂຕເຮົາປີ້ງກັນເດ້ ໃສ່ຂະໜໍ່ນະ. ນີ້ປ່າທຳມະຊາດພີ່ນ້ອງ ນີ້ເຫັນບໍ່ ກະປູ. ສີມືດໆນະທ່ານ. ອອກມາເລີຍນ້ຳ ອອກແລ້ວເອົາຜ້າມາຜ່າ. ເຫັນນ້ຳອອກ ນ້ຳໝົດແລ້ວບໍ່? ໝົດແລ້ວ ແຫ້ງແລ້ວ ໝົດແລ້ວ ບໍ່ມີນ້ຳສົດ. ຢາຍ ຍັງຢູ່ ເອົາຜ້າ ໝົດບໍ່? ອ່ະ ທຸກຄົນກຳລັງກິນເຂົ້າເດີ ເຂົ້າໃສ່ປາ ສຸກແລ້ວບໍ່ ຕົວປີ້ງນະ? ກິນແບບຄັກໆເນາະ ກິນແບບວ່າ ກິນຕາມ ກິນບໍ່ອນ້ຳເລີຍແມ່ນບໍ່? ແມ່ນແຫຼະ. ໂອ້ ຄັກໆໆໆ ຖືວ່າເຢັນຄັກ. ເບິ່ງເຂົ້າໃສ່ເຂົ້ານະ ກໍຈັກໂລຫະ? ໂອ້ ເອົານ້ຳມາອອກຕົວນີ້ ເອົາ ມາ ຂຶ້ນມາເລີຍໄດ໋. ມາເດີ ມາເດີທຸກຄົນເດີ ກິນເຂົ້າເດີ. ກິນເຂົ້ານຳກັນ ຖ່າຍໂອ້ກໍໄດ້ ວິດີໂອກໍໄດ້. ມາ ມາ ໝູ່ຄູ່ກິນເຂົ້າເດີ ທຳມະຊາດ ນ້ຳຕົກ ຂາຍ ບໍ່ເຫັນເນາະ ຫົກນະ ບອກໄວ້ ມາ ຖ່າຍຮູບເລີຍ ຖ່າຍຄືເຄີນນີ້ ຖ່າຍພາບກ່ອນ ຖ່າຍພາບກ່ອນ ຖ່າຍໄກໆນີ້ ລັກໆ ເອີ ແລ້ວຄົນນີ້ເຄີຍວ່າຢູ່ແຕ່ບ່ອນດຽວເນາະ ເຂົາຈົ່ມຢູ່ ບໍ່ນິຍົມນະບ່ອນນັ້ນ ຍັງບໍ່ນີ້ ບໍ່ໃຫ້ຖ່າຍພາບ ເຫຼືອເດີ ນີ້ ຂຶ້ນມາແລ້ວນີ້ ນີ້ ຂຶ້ນນີ້ ຖ່າຍພາບ ຖ່າຍພາບ ອັນນີ້ ມາກິນເຂົ້າກ່ອນ. ຫິວເຂົ້າແຮງບໍ່ລຸງ? ຢ່າງແຮງ ຫົວນະກໍຕອນກິນເຂົ້ານະ. ມາເດີເຈົ້າ ເຈົ້າຜູ້ເບິ່ງຫັ້ນແຫຼະ. ລືມຮອດສາວຈັນ ນີ້ອັນຝາກເຖິງສາວຈັນເນາະ. ສາວຈັນຢູ່ໃສ? ບ້ານອາລວຍເນາະ ເມືອງພີນ ອາລວຍໃຫຍ່. ຝາກເບິ່ງຄລິບອ້າຍແດ່ເດີ ມີໃຈກໍຢ່າດອກ ເບິ່ງພໍແລ້ວ. ຝາກເຖິງສາວຈັນວ່າຈະ ສາວຈັນກັບສາວຈ້ອຍເນາະ ເມືອງພີນ ບ້ານອາລວຍໃຫຍ່. ຖ້າຢາກກໍມາເດີບ້ານອ້າຍນີ້ ຢາກປາຕິ ຢາກປານີ້ແຫຼະ. ເຮົາຍັງບໍ່ສຸດ. ກິນເຂົ້າເນາະ ກິນເຂົ້າມື້ນີ້ກະເຮົາລາມໃສ່ກະບັງເນາະ ລາມໃສ່ກະບັງ. ໄມ້ຫຍັງ? ໄມ້ພຸງ ໄມ້ພຸງເນາະ ທາງໄມ້ພຸງ ແບບວ່າພື້ນຖານແຕ່ເກົ່ານະ. ຫາກິນແບບວ່າເຮັດແບບຄືຄົນບູຮານແຕ່ເກົ່າເນາະ ແຕ່ວ່າເຮົາກິນຢູ່ນີ້ ເຮົາກິນຢູ່ດົງຢູ່ປ່າ ຢູ່ພູຢູ່ຜາຄືເກົ່າຫັ້ນແຫຼະເນາະ. ຄລິບນີ້ແມ່ນຄລິບກ່ຽວກັບການທຳມາຫາກິນເນາະ ຕາມທຳມະຊາດ ຕາມນ້ຳຫ້ວຍວ່າຊັ້ນຊະເນາະ. ຈັກໂມງນີ້? 2 ໂມງເນາະ. 2 ໂມງ. ນ້ຳເນາະ. ປາສູດນີ້ເນາະ ແມ່ນບໍ່? ແມ່ນລະ. ອໍ ເນາະ. ໄດ້ໃຈເວີຍ. ແລະທຸກຄົນເນາະ ອັນນີ້ກະ ການຫາກິນມື້ນີ້ກະຖືວ່າສົມບູນແບບເນາະ ກິນເຂົ້າກິນນ້ຳແລ້ວເນາະ ຖືວ່າຄັກຫຼາຍເນາະ ການທ່ອງທ່ຽວທຳມະຊາດ ການຫາກິນຕາມທຳມະຊາດມື້ນີ້ເນາະ. ແຕ່ຝາກເດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເດີ ໃຫ້ກຳລັງໃຈເນາະ ຝາກກົດໄລກົດແຊ ກົດຕິດຕາມເນາະ ຢ່າລືມເນາະ ໃຫ້ກຳລັງໃຈເນາະ ເຂົ້າໄປເບິ່ງຄລິບຫຼາຍໆເນາະ ເພື່ອໃຫ້ມີກຳລັງໃຈເຮັດຄລິບໃນຕໍ່ໄປເນາະ. ມື້ນີ້ກະມີແຕ່ພຽງເທົ່ານີ້ເນາະ ຈົບຄລິບນີ້ເນາະ ພົບກັນໃນຄລິບໜ້າເນາະ ເຮົາພົບກັນໃນຄລິບຕໍ່ໄປເດີພີ່ນ້ອງ ຂໍຂອບໃຈ ບາຍບາຍ.